ຂ້າພະເຈົ້າຈະມາແນະນຳຕົວສິນຄ້າຊື່ວ່າເຊີນິຕິນ ມັນເປັນນູຕຣາເຊຕິຄໍ ຫຼື ມັນເປັນສານອາຫານບຳບັດ ເຊິ່ງມີຕົ້ນກຳເນີດຢູ່ປະເທດສະວີເດັນ ແລ້ວກໍນຳມາຜະລິດຢູ່ທີ່ໂຮງງານກຣາມິເນັກ LLC ຢູ່ທີ່ປະເທດສະຫະລັດອາເມລິກາ ເຊິ່ງມີການຈຳໜ່າຍມາໄດ້ 50 ກວ່າປີ ໃນ 50 ກວ່າປະເທດໃນຫົກທະວີບທົ່ວໂລກ ແຕ່ສ່ວນຫຼາຍເຂົາເຈົ້າຈະເອົາໄປບັນຈຸເປັນແຄບຊູນ ຫຼື ເປັນເມັດຢູ່ໃນໂຮງງານ ແຕ່ສຳລັບປະເທດໄທ ຫຼື ປະເທດເພື່ອນບ້ານ ເຊິ່ງປະທານ ແລະ ຮອງປະທານຂອງພວກເຮົາເຫັນວ່າ ຕົວສິນຄ້າເຊີນິຕິນນີ້ມັນມີສັບພະຄຸນທີ່ມັນນອກເໜືອກວ່າຄຳວ່າອາຫານເສີມ ເພິ່ນກໍເລີຍຈົດມາເປັນອາຫານເສີມ ຫຼື ມາເປັນທຸລະກິດຢູ່ປະເທດໄທໄດ້ 19 ປີ ປີນີ້ ມັນສຸດຍອດອີ່ຫຼີ. ເຊິ່ງມື້ນີ້ເປັນໂອກາດດີ ຂ້າພະເຈົ້າຈະມາສາທິດໃຫ້ທຸກທ່ານໄດ້ເຫັນໄດ້ຮູ້ວ່າເປັນຫຍັງສິນຄ້າຕົວນີ້ຈຶ່ງສາມາດມີຄົນທີ່ລອດຕາຍຈາກການທີ່ເປັນມະເຮັງ ຫຼື ແຄນເຊີໄລຍະ 2 ຫຼື ໄລຍະ 3. ດຽວພວກເຮົາມາເບິ່ງນຳກັນ. ສົມມຸດອັນນີ້ຄືຮ່າງກາຍຂອງຄົນເຮົາ ຊ່ວງທີ່ເຮົາຍັງບໍ່ເປັນພະຍາດ ຫຼື ເຮົາຍັງບໍ່ມີບັນຫາເລື່ອງສຸຂະພາບ ມັນຈະໃສໆແບບນີ້ ໃສແບບນີ້. ແຕ່ຂ້າພະເຈົ້າໝັ້ນໃຈໄດ້ເລີຍວ່າທຸກມື້ນີ້ອາຫານການກິນລ້ວນແລ້ວແຕ່ມີສານເຄມີ ສານເປື້ອນຫຼາຍໆຢ່າງຢູ່ໃນນັ້ນ. ຍົກຕົວຢ່າງ ອັນນີ້ເປັນຢາລ້າງບາດແຜເຕໂຕດິນ ອັນນີ້ເປັນສານເຄມີຊະນິດໜຶ່ງທີ່ ສົມມຸດວ່າອັນນີ້ເປັນຮ່າງກາຍຂອງຄົນເຮົາ ແລ້ວອັນນີ້ເປັນສານເຄມີ. ມື້ໜຶ່ງພວກເຮົາບໍລິໂພກອາຫານ ຫຼື ກິນເຂົ້າມື້ລະສາມຄາບ ມັນຈະມີສານເຄມີນັບມື້ນັບສະສົມເພີ່ມຂຶ້ນ. ເປັນຫຍັງທຸກມື້ນີ້ໂລກເສື່ອມ ຫຼື ໂລກ NCD ມັນຈຶ່ງມີຫຼາຍ? ເພາະອາຫານການກິນນັ້ນແຫຼະເປັນຕົວຫຼັກ ໂດຍສະເພາະພວກອາຫານທະເລນີ້ແຮ່ງມີຜົນສະທ້ອນຫຼາຍ. ເມື່ອພວກເຮົາສະສົມແຕ່ລະມື້ແຕ່ລະວັນມັນເປັນແບບນີ້ ຈຶ່ງພາໃຫ້ພວກເຮົາມີອາການເຈັບອອດໆແອດໆ ຫຼື ມີບັນຫາເລື່ອງສຸຂະພາບ ມີບັນຫາເລື່ອງສຸຂະພາບ. ທີ່ຂ້າພະເຈົ້າກຳລັງກິນຢູ່ໃນ ນະ ປັດຈຸບັນນີ້ ເຊິ່ງມີປະມານສາມສີ່ກ່ອງ. ຢູ່ໃນສາມສີ່ກ່ອງນີ້ ໜຶ່ງກໍຄືຕ້ານອະນຸມູນອິດສະຫຼະ ກໍຄືຕ້ານມະເຮັງ ແລ້ວກໍຟື້ນຟູໃນເລື່ອງຂອງກະດູກ ສາຍຕາ ຄວາມຈື່ຈຳ. ມື້ນີ້ຈະເອົາຕົວເຊີວິທອນ ຫຼື ສີມ່ວງ ທີ່ມັນມີງານວິໄຈວ່າສາມາດຢັບຢັ້ງເຊື້ອມະເຮັງໄດ້ປະມານ 89.5% ຈະມາສາທິດວ່າມັນສາມາດທຳລາຍສານເຄມີພວກນີ້ໄດ້ແທ້ບໍ່? ດຽວມາເບິ່ງນຳກັນ. ຢູ່ທາງໃນມັນຈະເປັນເມັດ ຕົວນີ້ມັນຈະເປັນເມັດ ເມັດສີມ່ວງ ເມັດສີມ່ວງ ມັນຈະເປັນເມັດສີມ່ວງແບບນີ້. ບໍ່ຈຳເປັນໃຊ້ເມັດໜຶ່ງ ຂ້າພະເຈົ້າຈະໃຊ້ປະມານເຄິ່ງເມັດ ມັນກໍສຸດຍອດອີ່ຫຼີ. ຕົວນີ້ເມັດໜຶ່ງມັນມີກົດອາມິໂນ ແລ້ວມັນມີເອນຊາຍກັບມີວິຕາມິນເກືອບ 100%. ມັນມີສານອາຫານ 280 ຊະນິດຢູ່ໃນນີ້. ມື້ໜຶ່ງຂໍໃຫ້ຕົວຂອງທ່ານໄດ້ຮັບປະທານມື້ລະເມັດ ມັນກໍສຸດຍອດອີ່ຫຼີ. ດຽວມາເບິ່ງ ກິນໄດ້. ຂ້າພະເຈົ້າກິນບໍ່ຂົມ ບໍ່ຫວານ ບໍ່ເປັນຫຍັງ ທຳມະດາ ກິນງ່າຍໆ ເພາະມັນມີສ່ວນປະກອບຈາກລະອອງເກສອນດອກໄມ້ຕົວຜູ້ເທົ່ານັ້ນ. ດຽວພວກເຮົາມາຄົນໃຫ້ມັນໝຸ່ນໆກ່ອນ. ໂອເຄ ບັດນີ້ໄດ້ແລ້ວ ພວກເຮົາລອງເອົາມາໃສ່ລອງເບິ່ງວ່າມັນຈະສາມາດລ້າງສານພິດສານເຄມີໄດ້ບໍ່. ກ່ຽວກັບກຸ່ມສິນຄ້າເຊນິຕິນຂອງບໍລິສັດແຮັບປີ້ອາຊຽນລາວເຮົາວ່າ ເປັນຫຍັງພວກເຮົາຈຶ່ງມີລູກຄ້າທີ່ມາແລ້ວມາອີກ ຫຼື ມີລູກຄ້າຫຼາຍແທ້? ຍ້ອນຕົວສິນຄ້າມັນດູສຸດຍອດອີ່ຫຼີແບບນີ້. ອັນນີ້ຂະໜາດໃຊ້ໜ້ອຍດຽວໜຶ່ງເດ້ ໃຊ້ໜ້ອຍດຽວ. ພວກເຮົາລອງມາເບິ່ງ. ໂອ້ ອີ່ຫຼີ ສຸດຍອດອີ່ຫຼີ ສຸດຍອດອີ່ຫຼີ. ຖ້າທ່ານໃດກຳລັງມີບັນຫາເລື່ອງສຸຂະພາບ ຢ່າງເຊັ່ນວ່າເປັນກະເພາະ ມີບັນຫາເລື່ອງກະເພາະ ຫຼື ທາງເດີນອາຫານ, ສາຍຕາ, ຄວາມຈື່ຄວາມຈຳ ຫຼື ໄຂມັນໃນເສັ້ນເລືອດ ຫຼື ກຳລັງເປັນ ມະເຮັງໄລຍະ 1 ໄລຍະ 2 3 ສາມາດປຶກສາກັບພວກເຮົາ ຫຼືເປັນເບົາຫວານ ເປັນປະດົງຂໍ້ ເຊິ່ງໄລຍະ 50 ກວ່າປີ ເພິ່ນກໍເລີຍສະຫຼຸບ ຫຼືມີເອກະສານອອກມາເປັນປຶ້ມເຫຼັ້ມໜຶ່ງແບບນີ້. ຢູ່ໃນປຶ້ມເຫຼັ້ມນີ້ມັນຈະມີພະຍາດເສື່ອມ ຫຼືໂລກ NCD ລວມທັງໝົດ 50 ກວ່າພະຍາດຢູ່ໃນນີ້ 50 ກວ່າພະຍາດຢູ່ໃນນີ້ ແບບນີ້. ຢ່າງເຊັ່ນຄົນທີ່ມີບັນຫາເລື່ອງໝາກໄຂ່ຫຼັງຊຸດໂຊມ ຫຼືກຳລັງຟ້ອງໝາກໄຂ່ຫຼັງຈະເປັນຊຸດນີ້. ຄົນທີ່ມີບັນຫາເລື່ອງໄມເກຣນມັນຈະເປັນຊຸດນີ້, ຄົນທີ່ຕັບແຂງ ຫຼືຕັບມີໄຂມັນ ມັນຈະເປັນຊຸດນີ້. ຖ້າທ່ານໃດສົນໃຈ ຢ່າລືມກົດໄລກົດແຊວິດີໂອນີ້ ຫຼືມີບັນຫາສຸຂະພາບ ຖ້າສົນໃຈຢາກໄດ້ສິນຄ້າພວກເຮົາໄປດູແລສຸຂະພາບ ຫຼືບຳບັດ ຫຼືປ້ອງກັນກ່ອນ ຢ່າລືມຕິດຕໍ່ກັບຄົນທີ່ລົງວິດີໂອຄລິບນີ້ໃນເຟສບຸກ ຫຼືຢູທູບ. ຂໍຂອບໃຈ.